ເນາະ ແຕ່ ອ້າຍພອນຈັດການ ເດີ ເດີ ຈັບເບິ່ງພີ່ນ້ອງ ກຳລັງເຍອະນະ. ຊື້ສັງກະສີລຽບຮ້ອຍພີ່ນ້ອງເນາະ. ບໍ່ຮູ້ວ່າມັນຊິພໍຫຼືບໍ່ ແຕ່ວ່າເຮົາກໍຊື້ຕາມທີ່ອ້າຍຊ່າງເພິ່ນສັ່ງມາພີ່ນ້ອງເນາະ. ລວມທັງໝົດນີ້ເຮົາຈົກເງິນມື້ນີ້ນີ້ 7,715,000 ນີ້ອ້າຍເພິ່ນຫຼຸດແລ້ວ. ແມ່ນ. 7,700,000 ພໍດີແລກໆ ຄືແມ່ເພິ່ນໂອນເງິນມາໃຫ້ກໍ 10,000. ບໍ່ເຫັນຕອນອ້າຍເພິ່ນເຈາະ. ເປາະຢູ່ນີ້ ກົບຕໍ່ກົບຊື່ໆເດີ. ໂອ້ ບໍ່ເຖິງເລີຍ ບໍ່ເຖິງເປາະມັນ. ມັກສ່ຳໃດນ້ອງຫານ? ບໍ່ເຖິງດອກ. ພໍແລ້ວບໍ່ສ່ຳນີ້? ໂດຍໆ. ກໍຂໍຂອບບຸນຂອບຄຸນທາງແມ່ຕິວ ແລ້ວກໍທາງລູກສາວແມ່ຕິວ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ. ອອກເບິດຈ້ະ ສີນີ້ກໍໄດ້. ໄປ ໄປ ເອົາຂຶ້ນເລີຍ ເອົາຂຶ້ນເລີຍ. ມາທາງນີ້ ມາທາງນີ້ ທາງນີ້ມາ. ໄປ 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 ຊ່ອຍກັນ ມືບາດເດີ. ຍ້າຍສາຍໄຟແລ້ວຜູ້ເຖົ້າ ຢ່າຂາດສາຍໄຟ. ແບບນັ້ນແຕ່ວ່າ ປິດລອບ. ຊ່ອຍກັນ ຊ່ອຍກັນ. ຄວັນໄຟພີ່ນ້ອງ. ໄປ ຊ່ອຍກັນ. ຜ່ານ ຜ່ານຫຍອກ ເນາະ ແຕ່ ອ້າຍພອນຈັດການ ເດີ ເດີ ຈັບເບິ່ງພີ່ນ້ອງ ກຳລັງເຍອະນະ. ຊື້ສັງກະສີລຽບຮ້ອຍພີ່ນ້ອງເນາະ. ບໍ່ຮູ້ວ່າມັນຊິພໍຫຼືບໍ່ ແຕ່ວ່າເຮົາກໍຊື້ຕາມທີ່ອ້າຍຊ່າງເພິ່ນສັ່ງມາພີ່ນ້ອງເນາະ. ເຮົາກໍເລືອກເປັນສີຟ້າພີ່ນ້ອງເນາະ ວ່າທາງຜູ້ໃຫຍ່ໃຈບຸນເພິ່ນກໍມັກສີຟ້າ ຮູ້ສຶກວ່າມັນງາມແດ່ນະ. ໄປ. ກໍແຍ່ໆ. ຊ່ອຍກັນເນາະ ສາມັກຄີກັນເນາະ. ບ່າວຝົນ ມັນຍັງຕິດແກ້ມ ເອົາເບິ່ງນີ້ ຊິວ ນີ້ ຫຍັງ? ສູ້ໆ ສູ້ໆ. ສີຟ້າ ບໍ່ຮູ້ວ່າມັນຊິງາມຫຼືບໍ່ພີ່ນ້ອງເນາະ. ເມັ້ນມານຳກັນພີ່ນ້ອງເນາະ. ໂອ້ຍ ນີ້ແຫຼະງາມເນາະ ເຫຼັກຕະປູ. ອຸ້ຍ ຕົກເລີຍດັງ. ໂອເຄ ພໍ່ພີ່ນ້ອງເນາະ ເອົາສັງກະສີລົງຮຽບຮ້ອຍພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປເບິ່ງໄປຊົມກັນເລີຍເນາະ ບ່າວເຈັບຊິແຈ້ງລາຄາສັງກະສີກັບເຫຼັກຕະປູຫຍັງຕ່າງໆ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ເບິດໄປສ່ຳນັ້ນ ບໍ່ໄດ້ຊື້ເດ້ເຫຼັກຕະປູສອງອ້າຍ. ບໍ່ມີບໍ່? ບໍ່ໄດ້ຊື້ ບໍ່ໄດ້ຊື້ ບໍ່ມີນະວ່າຕະປູສອງ. ມັນຈະວ່າໂຕນີ້ເອົາຕອກເອົາ. ບໍ່ມີຕະປູສອງ ກໍເອົາໂຕນີ້ຕອກເອົາ. ແມ່ນ ເພິ່ນວ່າຄັນເຫຼືອກໍສົ່ງຄືນໄດ້ ກໍແນະນຳເຫຼືອ. ແລ້ວປະມານເຫຼືອນະ ຢ້ານບໍ່ພໍ. ແມ່ນ ດີກວ່າມັນບໍ່ພໍ. ອ້າຍຫົວໜ້າໄປໃສ? ຫົວໜ້າກໍອອກໄປລົມພຸ້ນ. ຫຶ? ໄປເຂົ້າຫ້ອງນ້ຳ. ໄປເຂົ້າຫ້ອງນ້ຳບໍ່? ໂດຍ ໂດຍ. ນ້ອງຮານ ສະບາຍດີ ສະບາຍດີນ້ອງຮານ. ສະບາຍດີບ່າວເຈັບ ໂດຍ ສະບາຍດີບ່າວພົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ບໍ່ວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ບ່າວພົນ ເອກະສານເຮົາຢູ່ໃສ? ສະບາຍດີເດີ. ສະບາຍດີ ສະບາຍດີ. ອໍ ໂທ້ ສະບາຍດີ ກອກນີ້ກໍໄດ້. ເອົາໄມ້ໃຫ້ບ່າວຝົນແດ່. ຊິຖາມບ່າວຝົນ ພາສາຫວຽດ ພາສາຫວຽດ. ກໍເຮົາຈົດໄວ້ມື້ນັ້ນ ກໍອ້າຍຊ່າງເພິ່ນບອກຕົວນີ້ແຫຼະ. ແຕ່ວ່າມື້ນີ້ ນີ້ກໍໂຕມື້ນີ້ນະ ຈະຫາໂຕມື້ນີ້ ໜ້າຈະເປັນເບື້ອງນີ້. ເອົາ ອ່ານໃຫ້ FC ເຂົ້າໃຈວ່າຊັ້ນຊະ. ແນວໃດກໍໄດ້. ດຽວບ່າວຝົນຊິອ່ານລາຍການທີ່ວ່າບ່າວເຈັບ ແລ້ວກໍບ່າວຝົນໄດ້ອອກໄປຊື້ມື້ນີ້ເນາະ. ສັງກະສີ 3 ແມັດ 70 15 ແຜ່ນ. ແຜ່ນໜຶ່ງ 75,000 ກີບ ແລ້ວກໍສັງກະສີ 2 ແມັດ 50 ຈຳນວນ 10 ແຜ່ນ ແມັດໜຶ່ງ 75,000 ກີບ ລວມທັງໝົດ 6,037,000 ແລ້ວກະ ຢຸດຈັກພາສາເບິ່ງ ບໍ່ຈັກພາສາຫວຽດ ພາສາຫວຽດເນາະ ເຂົາຂຽນ. ນີ້ຊະ ຕົວນີ້ບໍ່? ຕົວນີ້ນີ້ ຕົວນີ້ນີ້ ແປ້ນລົມຫັ້ນນະ. ແປ້ນລົມບໍ່? 400,000 ຈັກ 480,000 ຕົວນີ້ນີ້ ລົບ 500,000. ຕົວນີ້ນີ້ ເຫຼັກຕະປູ ຕະປູ ຫົກ 35,000 ອັນນີ້ນີ້ ເອີ ຫຼໍ່ ຕົວນີ້ນັອດ ຕົວນີ້ນີ້ບໍ່ແມ່ນເດ້ ຕົວນີ້ຕົວຫ້າ ຈຳນວນຫ້າແມ່ນ ແລ້ວນັອດ ນັອດ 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 ຕົວນີ້ ຕົວນີ້ນີ້ ຕົວນີ້ເຫຼັກຕະປູ ຕົວນີ້ເດ້ ຕົວນີ້ບໍ່? ຈຳນວນ 300,000 ຊິແມ່ນຕົວນີ້ປັ່ນລົມ ປັ່ນລົມຕົວນີ້ນີ້ ນີ້ແຫຼະທັງໝົດທັງມວນ ຮູ້ສຶກວ່າສັບສົນໃນສະຫຼຸບເງິນ ແຕ່ກໍແນວໃດກໍຕາມ ລວມທັງໝົດນີ້ເຮົາຈົກເງິນມື້ນີ້ນີ້ 7,700,000 ແລ້ວ 15,000 ນີ້ອ້າຍເພິ່ນຫຼຸດແລ້ວ. ແມ່ນ. 7,700,000 ພໍດີແລກໆ ຈຸແມ່ເພິ່ນໂອນເງິນມາໃຫ້ກໍ 10,000 10,000 ມັນຕົກຢູ່ 6,700,000 ກີບ ພີ່ນ້ອງເນາະ. ແຕ່ວ່າຫັກຄ່າບໍລິການ 200,000 ຍັງເຫຼືອຢູ່ 6,499,000 ກີບ. ແຕ່ວ່າເຮົາໃຫ້ພໍ່ເຖົ້າກົບໄມ້ 600,000 ຍັງເຫຼືອ 5,899,000 ກໍເລີຍໃຫ້ເມຍຂອງອ້າຍຊ່າງແຫຼະເບີກ 500,000 ຍັງເຫຼືອ 5,399,000. ພໍດີເຮົາຕໍ່ໄຟອີກມື້ນັ້ນ ເຮົາໃຫ້ເຄິ່ງ 350,000 ກີບເນາະ. ຍັງເຫຼືອ 5,049,000 ພໍດີ 7,700,000 ລົບໃຫ້ 5,049,000 ເທົ່າຢູ່ 2,651,000 ສະແດງວ່າເງິນມັນບໍ່ພໍ 2,651,000 ປະມານ 3,956 ບາດ ປະມານຢູ່ 4,000 ວ່າຊັ້ນຊະ. ແຕ່ວ່າປຶກສາທາງຜູ້ໃຫຍ່ໃຈບຸນແຫຼະ ກໍເລີຍໂທຫາແມ່ພິມ ແມ່ພິມກໍໂອນໃຫ້ 4,500 ບາດ. ແມ່ລາວໂອນເຫຼືອ ແລ້ວກໍແມ່ເພິ່ນບອກໃຫ້ຊື້ກິນຊື້ຢາກ ແລ້ວກໍຊື້ນ້ຳມັນໃຫ້ບ່າວຝົນ ປະມານນັ້ນພໍ່ແມ່ພີ່ນ້ອງເນາະ. ສະແດງວ່າເບິດ 7 ລ້ານ 7,700,000 ສະເພາະແຕ່ສັງກະສີກັບນັອດແນ່ມື້ນີ້. ແມ່ນ ເບິດສ່ຳນັ້ນແຫຼະພີ່ນ້ອງ ປະມານນີ້ພໍ່ແມ່ພີ່ນ້ອງເນາະ. ສ່ຳຊາຊິໄດ້ ມີແຕ່ວ່າມື້ອື່ນ ມື້ແລງຊິປຶກສານັ້ນເລື່ອງໄມ້ເຊີລາ ໄມ້ເຊີລາກະດຽວຊິແຈ້ງໄວ້ທີຫຼັງວ່າເທົ່າໃດເທົ່າໃດ ຊິບອກໃຫ້ຜູ້ໃຫຍ່ໃຈບຸນຮູ້. ຮູ້ສຶກວ່າມັນແພງໄມ້ເຊີລາ ເພາະວ່າເຮົາກໍໄລ່ແລ້ວເນາະ ມັນ ຄັນເຮົາໄລ່ 150 ນີ້ຖືກຢູ່ 12 ລ້ານ. ແພງເດ້ ແມ່ນ ແພງໃດນ້ອງຮັນ ໄມ້ເຊີລາ ເພາະວ່າແຜ່ນໜຶ່ງກໍ 85,000 ກີບເລີຍ. ໃນຕັບໜຶ່ງມີຢູ່ສີ່ແຜ່ນ ກໍ 300,000 ປາຍ 300,000 ປາຍຄູນ 38 ຕັບ ກໍ 12 ລ້ານປາຍ ປະມານນັ້ນ. ມີແຕ່ຖາມມາອີກ ຖາມໄອ້ຊ່າງເພິ່ນວ່າເທົ່າໃດເທົ່າໃດ. ແຕ່ວ່າທາງນັ້ນກໍ ອ້າຍທາງນັ້ນກໍຮູ້ສຶກວ່າລາວເກັ່ງ ລາວຮູ້ນະ ແຕ່ວ່າຕົວເອງກໍເປັນຊ່າງຄືກັນພີ່ນ້ອງເນາະ. ປະມານນີ້ພໍ່ພີ່ນ້ອງເນາະ. ແຕ່ວ່າລາວກໍເວົ້າງ່າຍ ລາວວ່າຄັນເຫຼືອແນວໃດກໍມາສົ່ງຄືນໄດ້. ໂດຍ ໂດຍ. ແຕ່ຊິໄປຫາຊ່າງເພິ່ນກ່ອນພີ່ນ້ອງເນາະ ບໍ່ຮູ້ວ່າອ້າຍເພິ່ນເຮັດຫຍັງ. ປະມານນີ້ພໍ່ພີ່ນ້ອງເນາະ. ຮູ້ສຶກວ່າສັບສົນແດ່ກັບພາສາຫວຽດນີ້ພີ່ນ້ອງເອີຍ. ແຕ່ວ່າເຮົາແຕ່ຮູ້ຈຳນວນເງິນກໍພໍແລ້ວພີ່ນ້ອງ. ແຕ່ວ່າເຄື່ອງມັນກໍຄົບແລ້ວ. ກົບຫຍັງອ້າຍ? ກົບອັນນັ້ນ ແປ້ນລົມມັນ. ແປ້ນລົມ. ໂອ້ ແປ້ນລົມ. ໂດຍ ບໍ່ກົບກໍບໍ່ຊື້. ຕອກກໍໄດ້ ຕອກແລ້ວຈຶ່ງ ຕອກໂດຍເຫຼັກຕະປູ ແລ້ວກໍກົບບາດ. ໂອ້ຍ ຖ່າຍອ້າຍຊ່າງເພິ່ນ ຖ່າຍເພິ່ນແຕ່ວ່າ ເສື້ອເຮັດວຽກເນາະອ້າຍເນາະ. ບໍ່ແມ່ນເສື້ອໄປລົມຜູ້ແຊບຜູ້ສາວ. ສະບາຍດີເດີ. ສະບາຍດີອ້າຍ. ສະບາຍດີ. ສະບາຍອີກຫຼາຍເທື່ອ. ອັນລົມ ບໍ່ຮູ້ວ່າມັນຊິພໍຫຼືບໍ່ ຊື້ຕາມອ້າຍສັ່ງຫັ້ນແຫຼະ. ເອີ ພໍ ເຂົາຊື້ຕາມສັ່ງພໍແລ້ວ. ໂດຍ ໂດຍ. ນີ້ສອງແຜ່ນບໍ່? ປະຕົວນີ້ສອງແຜ່ນ ປະນີ້ກ່ອນ ຕອກສອງແຜ່ນ. ໂອ້ ສາມແຜ່ນເລີຍ. ໄດ້ບໍ່? ນີ້ເອົາ. ຕົວນີ້ເດ້ ເອົາຕົວນີ້ອ່ະ. ອີຫຍັງລະ? ປາດຫີນກໍປາດດອກ. ມັນປາດບໍ່ໄດ້ຕີນເສົານີ້ພີ່ນ້ອງ. ນີ້ ຕົວນີ້ມັນໃຫຍ່ ອັນນີ້ນ້ອຍ ເສົານ້ອຍ ກໍຢ່າລະ ເອົາຕາມນີ້ແຫຼະ. ເອົາອີ່ຫຍັງປາດເວີຍ? ເວົ້າໃຫ້ ຕະປູຫົກເວີຍ. ເວົ້າໃຫ້ອ້າຍຄູນໄປບໍ່ເປັນເລີຍພີ່ນ້ອງ. ຕະປູຫົກລະເອີຍ ຕະປູຫົກເຂົາເອີຍ. ຕະປູຫົກຕົວຊື້ບາງຢ່າງນະ ໄດ້ ຮຽບຮ້ອຍ ໃສ່ນັອດຮຽບຮ້ອຍເລີຍ. ໂອ້ ຄັກຫຼາຍບາດນີ້ ນີ້ ບໍ່ແໜ້ນໄປໃສບາດນີ້ ນ້ອງຫານເອີຍ. ນີ້ນັອດ ຫັນ ໂອ້ ໃສ່ກຳລັງລ້ວນໆ ພີ່ນ້ອງ. ປາດໂທ້ ປາດໂທ້ ແໜ້ນໂພດເລີຍ. ແໜ້ນຫຼາຍກໍບໍ່ໄດ້. ໂອ້ ຊິໄປໃສໄດ້ບາດນີ້? ໄດ້ແໜ້ນຫຼາຍບໍ່ໄດ້ຫັ້ນແຫຼະ. ແໜ້ນຫຼາຍແຫຼະຄັກ. ເອົາແໜ້ນແຫຼະຄັກ. ໂອ້ ເອົາແໜ້ນແຫຼະຄັກ ແໜ້ນຫຼາຍບໍ່ໄດ້ ແໜ້ນຫຼາຍບໍ່ໄດ້. ແໜ້ນຫຼາຍມັນບໍ່ຄັກ. ແໜ້ນຫຼາຍກໍຈະຫັກ ຫັກ. ແມ່ນບໍ່? ເອົາຕີນເປັດ. ບໍ່ຂາດຕິ ນັອດໃຫຍ່ນີ້. ຖືວ່າຄັກ ຄືຊິຄັກ. ພໍແລ້ວ ພໍແລ້ວ ກັບໄມ້ອັນໄມ້ບາກ ຈົນມັນຊິຫຼຸດເຂົ້າໃນ. ອ່ອນ ອັນນັ້ນນະ. ອັນນີ້ກໍຮຽບຮ້ອຍແລ້ວບໍ່? ທາງນີ້ຫັນເບິດແລ້ວບໍ່? ຍັງ ຍັງ. ມາຊິລອງຫັນ. ຍັງໝົດ ໝົດເຈາະ. ມື້ເຊົ້ານີ້ບໍ່ມີກະແຈ. ໂອ້ ເອົາເລີຍມາ ຖອດແປ້ນກ່ອນພີ່ນ້ອງ. ພຸ້ນ ມັນ ຫັ້ນລະມັນນັອດ. ພໍແລ້ວສ່ຳນີ້ ຈົນມັນເຂົ້າໃນເລີຍ ນັອດນີ້ກໍໄດ້. ແຕ່ຕົວນີ້ບໍ່ແຈ ເວລາເຂົ້າບາກຕົວນີ້ມັນບໍ່ສະເໝີ. ໄດ້ແລ້ວ ຄັກແລ້ວ. ເຂົາບໍ່ໃສ່ຕະປູ ມັນໃສ່ທາງນີ້. ນ້ອຍກໍຕະປູສັບຕໍ່ ເພິ່ນເອົາໃສ່ເລີຍ ສີ່ແຜ່ນເລີຍ. ຄັກລະ ມາທາງນີ້ບາດນີ້. ບໍ່ເຫັນຕອນອ້າຍເພິ່ນເຈາະ. ເປາະຢູ່ນີ້ ກົບຕໍ່ກົບຊື່ໆເດີ. ໂອ້ ບໍ່ເຖິງເລີຍ ບໍ່ເຖິງ ເປາະມັນ. ມັກສ່ຳໃດນ້ອງຫານ? ບໍ່ເຖິງດອກ. ພໍແລ້ວບໍ່ສ່ຳນີ້? ເປາະມາ. ນັອດມັນຊິ ກົບພະແນມເດີ ກົບຊື່ໆ ຊື່ໆ ໜຶ່ງແລ້ວ. ເອົາລະ. ເອົາ ເຂົ້າໄປວັນຕໍ່ ວັນຕໍ່ນັອດນີ້ ເອົາ. ໂອ້ ຕົວນີ້ ວັນກ່ອນຕິ ຈະກົບລົງຫຼັງຕົວນີ້ເວີຍ ວັນກ່ອນນີ້. ນີ້ ເອົາ ຖ້າກ່ອນເຈົ້າ ບໍ່ມີສາຍໄຟນີ້ນະ. ບໍ່ຫຼຸດດອກ. ຍັງຊ່ອຍບໍ່ ເຈັບ ໄດ້ແລ້ວບໍ່? ຢ້ານນັອດ ໄປໃສ ມັນຊິຫຼຸດໄປໃສເນາະ? ບໍ່ຫຼຸດດອກ ນັອດບັກໃຫຍ່. ໂອ້ຍ ມັນບໍ່ຫຼຸດດອກ. ມັນບໍ່ຫຼຸດດອກ ຂະໜາດຕອກຕະປູກໍຍັງບໍ່ຫຼຸດເລີຍ ໃສ່ນັອດແຮງບໍ່ຫຼຸດ. ນັອດເຂົ້າໃນເລີຍ. ເອົາ ເຈັບບໍ່? ມັນຈະງາມ. ເຖິງບໍ່? ເອົາ ຫັນຫຼາຍນັອດຂາດ. ເຮັດອະໄລວະ ເຮັດວຽກກໍເມື່ອຍບໍ່? ບໍ່ເຮັດກໍເມື່ອຍບໍ່? ໂອ້ຍ ດີກວ່າບໍ່ເຮັດເລີຍຊັ້ນ. ພໍດີແລ້ວ. ເອົາ ຊິຈັບອີກ. ມາ ເອົາ ຂຶ້ນເລີຍ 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 ຈັບຂອງຂ້ອຍນີ້ ເອົາ ຂ້ອຍຊິຫັນລົດນີ້ ເອົາ ຈັບ ຍື່ນໃຫ້ຂ້ອຍຕົວຫັ້ນ. ອັນນີ້ເລີຍຊິ ອັນນັ້ນໄດ້ນີ້ ເຫັນບໍ່? ຈັກໜ້ອຍກ່ອນ ຂຶ້ນໃໝ່ ເຈາະຕົວນີ້ກ່ອນ ຮຽບຮ້ອຍ ຈັກໜ້ອຍຂຶ້ນໃໝ່ ໄປ ຢຸດບັນທຶກ. ເຮີ້ຍ ຈັບອີກຕົວນີ້ ໂອ້ ຂ້ອຍອອກຕົວນີ້ກ່ອນ ຈັບອັນນັ້ນ ເຮີ້ຍ ຈັບຕົວນີ້ກ່ອນ ໂອ້ຍ ຫຼຸບຕົວນີ້ແຫຼະ ຫຼຸບເຮັດ ໃສ່ນັອດຈົນເບິດເລີຍ ເຮີ້ຍ ເອົາເຫຼັກງັດກ່ອນເອີຍ ເຫຼັກງັດມາ ຖາກ ຖາກໜ້ອຍໜຶ່ງ ໂອ້ ຕົວນີ້ເຮົາບໍ່ເຮັດກ່ອນ ຕົວນີ້ລຳບາກເຮົາແລ້ວບັດນີ້. ລຳບາກແລ້ວ. ຕອດເລີຍ. ເຈາະເພື່ອໃສ່ນັອດ ພີ່ນ້ອງເນາະ ຈັບກ່ອນເອີຍ ຕົວນັ້ນອີກ ປາ ທາງນີ້ກໍເຊັກອອກໜ້ອຍໜຶ່ງ ພີ່ນ້ອງເນາະ ເຮືອນແຕ່ງ ພີ່ນ້ອງ ທາງນັ້ນກໍເຊັກອອກ ທາງນັ້ນກໍອ້າຍເພິ່ນກຳລັງເຈາະ. ບໍ່ງາມກໍເບິ່ງເອົາ ພີ່ນ້ອງເນາະ ເຮືອນແຕ່ງ ແປກສຸດໃນລາວໃຕ້ ພີ່ນ້ອງເອີຍ. ງາມເລີຍ ຊິໄລ່ເມັນມາເບິ່ງ ບາດນີ້ ບາດນີ້ ຊື້ສັງກະສີມາໃຫ້ຮຽບຮ້ອຍ ປະມານນັ້ນ ພໍ່ພີ່ນ້ອງເນາະ ທາງນີ້ກໍກຳລັງເຮັດເລີຍ. ມື້ໃດມຸງອ້າຍ? ມື້ອື່ນບໍ່? ໂດຍ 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 ມື້ອື່ນ ນ້ອງເນາະ ຮ້ອນຫຼາຍມື້ນີ້ເນາະ. ໂດຍ. ກິນເຂົ້າແລ້ວບໍ່? ຈັກໂມງແລ້ວນີ້? ກິນລະ. ກິນຮຽບຮ້ອຍ. ໂດຍ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ຕິວ ແລ້ວກະລູກສາວ ແມ່ເພິ່ນໂອນເງິນມາໃຫ້ 10,000 ບາດ ພີ່ນ້ອງເນາະ ແຕ່ດົນແລ້ວ ພີ່ນ້ອງເນາະ ແຕ່ວ່າບ່າວເຈັບກໍເກັບຮັກສານະ 10,000 ບາດ ໃຫ້ຂອບອົກຂອບໃຈແມ່ຕິວກັບລູກສາວ ພີລັດຕິການ ນັ້ນນະ. ໂດຍ. ໂດຍ ໂດຍ. ກໍຂໍຂອບບຸນຂອບຄຸນທາງແມ່ຕິວ ແລ້ວກະທາງລູກສາວແມ່ຕິວ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ຢ່າເຈັບຢ່າຈົນ ສາທຸ. ສາທຸ. ແມ່ຕິວກັບລູກສາວໂອນເງິນມາໃຫ້ 10,000 ບາດ ພີ່ນ້ອງ ແຕ່ກໍບໍ່ພໍເນາະ ກໍເລີຍທັກຫາແມ່ພິມ ເພາະວ່າເຮົາໄດ້ຈ່າຍຫຼາຍແລ້ວ ເຮົາໄດ້ຈ່າຍໃຫ້ພໍ່ເຖົ້າ ຈ່າຍໃຫ້ ເມຍອ້າຍຊ່າງ ແລ້ວກໍຕໍ່ໄຟແດ່ ຄັນບໍ່ນະ ເຫຼືອແຫຼະເງິນແມ່ເພິ່ນ ພີ່ນ້ອງເນາະ. ປະມານນີ້ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍບໍ່ມີຫຍັງຫຼາຍ ແຕ່ມາສົ່ງ ໂດຍ ສັງກະສີກັບບ່າວຝົນ ພີ່ນ້ອງ ລຽບຮ້ອຍແລ້ວ ຊື້ລຽບຮ້ອຍ ມີແຕ່ມື້ອື່ນໄມ້ເຊື້ອລາຕໍ່ເນາະ ບ່າວຝົນເນາະ. ເຊື້ອລາໜັກ ໜັກກວ່ານີ້ອີກ ໜັກກວ່ານີ້ ແຕ່ວ່າກໍມີຢູ່ ແຕ່ວ່າເຮົາກໍບໍ່ຮູ້ລາຍລະອຽດ ເຮົາໄລ່ 150 ແຜ່ນເດ້ ເຮົາໄລ່ເດ້ ເຮົາໄລ່ໃຫ້ມັນເຜື່ອ ໄລ່ໃຫ້ມັນຫຼາຍ ໜ້າປະມານ 10 ລ້ານນີ້ແຫຼະ 10 ປາຍ 20,000 ບາດ. ມັນອາດຟັງຄືຊິບໍ່ຫຼາຍ ແຕ່ວ່າສ່ຳຊິຫາເງິນໄດ້ 20,000 ບໍ່ແມ່ນເລື່ອງງ່າຍເລີຍ ບ່າວຝົນ. ເປັນປີພຸ້ນແຫຼະ ຄັນວ່າຕັ້ງໃຈຫາ. ແມ່ນ ບາງຄົນຕັ້ງໃຈກໍບໍ່ໄດ້ ບໍ່ໄດ້ ຄືນ້ອງຫານນີ້ບໍ່ໄດ້ເລີຍ. ແມ່ນ ຫານນີ້ 2 ປີກໍບໍ່ໄດ້ ຫາມື້ນີ້ກໍເບິດມື້ນີ້. ຫາເຊົ້າກິນຄ່ຳ ດີແລ້ວຫາເຊົ້າກິນຄ່ຳ ດີກວ່າຫາເຊົ້າກິນເຊົ້າ ຫາຄ່ຳກິນຄ່ຳເນາະ ບ່າວຝົນເນາະ. ບ່າວຝົນນີ້ຫາເຊົ້າກິນຄ່ຳ ແມ່ນບໍ່? ຫາເຊົ້າກິນຄ່ຳ ນ້ອງຫານນີ້ຫາເຊົ້າກິນເຊົ້າ ຫາເຊົ້າກິນຄ່ຳ ຕອນເພນອົດເລີຍ ບໍ່ໄດ້ກິນ ກິນຕອນຄ່ຳ. ວ່າຕອນເພນກໍຫາຢູ່ຫັ້ນແຫຼະ ກິນຫັ້ນແຫຼະ. ມື້ນີ້ກໍບໍ່ມີຫຍັງຫຼາຍ ໂອ້ ທາງນັ້ນກໍກຳລັງໃສ່ນັອດໃຫ້ມັນແໜ້ນເລີຍພີ່ນ້ອງເນາະ ໃສ່ນັອດເຕັມແລ້ວທຸກ ທຸກເສົາເລີຍ ທຸກເສົາເລີຍພີ່ນ້ອງ. ໂດຍ ໃສ່ນັອດນີ້ ໃນບາງຢາບໍ່ເຈັບກໍເລາະໄປຫັ້ນລະ ຫັ້ນໃຫ້ມັນແໜ້ນ ມັນກໍຢ້ານນັອດຂາດອີກ. ກໍໄດ້ແລ້ວສ່ຳນັ້ນ ລະວັງເດີອ້າຍເດີ. ມື້ອື່ນມຸງແລ້ວບໍ່? ມື້ຮືແລ້ວ. ໂດຍ ເພາະວ່າເຮົາເອົາສັງກະສີຍາກ ເພາະວ່າລົດບ່າວຝົນກໍເພຕອນເຊົ້າ. ນີ້ເຫັນບໍ່ ເບື້ອງນີ້ນີ້ ເບື້ອງນີ້ນີ້ ປ່ຽນລໍ້ໃໝ່ເບິດສອງ. ບໍ່ແມ່ນບ່າວຝົນປ່ຽນ ພໍ່ຂອງບ່າວຝົນປ່ຽນ. ແຕ່ວ່າ ຢ່າເຮັດໃຫ້ລໍ້ຕົວເອງຫຼໍ່ນະ ແຕ່ວ່າເຮົານີ້ເປັນຄົນຂີ່. ແມ່ນ ຂີ່ແລ້ວເພແລ້ວກໍມາຈອດປະ. ແມ່ນ ວ່າເປັນຕາອາຍເດ້. ແຕ່ວ່າຊິເອົາລົດຂາວໄປ ແຕ່ວ່າມັນບໍ່ໄດ້. ແມ່ນ ໃສ່ສັງກະສີບໍ່ໄດ້ ໃສ່ສັງກະສີເດ້. ແຕ່ວ່າເຮົາໃສ່ແລ້ວນ້ຳມັນລົດ. ໂດຍ ປະມານ ໃສ່ທາງແມ່ເພິ່ນ ນະ. ເທົ່າໃດ 300 300 ປະມານນີ້ 300 ນະ ບ່າວຝົນເຕີມເຫຼືອນັ້ນ ເພາະວ່າເງິນມັນເຫຼືອ 500 500 ເຮົາກິນເຂົ້າກໍແບ່ງກັນ. ແມ່ນ ພໍດີເຕີມນ້ຳມັນເຄິ່ງ ກິນເຂົ້າເຄິ່ງ ສ່ຳກັນ. ເຮັດບຸນອີກຈັ່ງຫັ້ນ ບໍ່ຫຼາຍດອກ. ແມ່ນ ເຮົາກໍເອົາເງິນທີ່ເຮົາກິນ ເຮົາກໍຊ່ອຍເຫຼືອຄົນອື່ນຕໍ່ຫັ້ນນະ. ແມ່ນ ເພາະວ່າມີຄົນແບບດ້ອຍໂອກາດ ຄົນຂໍທານ ເຮົາກໍຊື້ເຟີມໄປໃຫ້ ຖ້ວຍໜຶ່ງ ຖ້ວຍໜຶ່ງ. ຖ້າມີແຕ່ຄິດວ່ານັ່ງກິນນຳກັນ. ໂດຍ ບັດສຸດທ້າຍລາວບອກໃຫ້ໃສ່ຖົງ ໜ້າຈະໄປກິນກັບລູກກັບຫຼານ ອັນນີ້ກໍບໍ່ຮູ້. ເຮົາກໍໃສ່ຖົງໃຫ້ ປະມານນັ້ນ ພີ່ນ້ອງ. ໂດຍ ດີໃຈບໍ່? ດີໃຈ. ອ້າວ ຍັງດົນເດ້ ດີໃຈກໍຍັງດົນຢູ່ເດ້. ວ່າດົນກໍບໍ່ດົນນະ ນີ້ມຸງອັນນີ້ລຽບຮ້ອຍ ກໍມີແຕ່ພື້ນ ຫຼືວ່າເຮົາອັນນັ້ນພື້ນກັນບໍ່? ປູອັນນີ້ບໍ່? ປູພື້ນກັນບໍ່? ກັບຕົວໃດ? ກັບຕົວແອບນີ້ບໍ່? ແມ່ນ ແມ່ນ ປູພື້ນກ່ອນ ປູພື້ນກ່ອນ ແລ້ວປູພື້ນຈັ່ງວ່າກັນ ໄມ້ສະຫຼອກສະຫຼານະໄວ້ນຳຫຼັງ ປູກ່ອນ ກົບໃໝ່ກ່ອນ. ມີຢູ່ ໃຫ້ພໍ່ນ້ອງຫານກົບ ບໍ່ຕ້ອງຈ້າງໃຜ. ໂດຍ ນ້ອງຫານກໍກົບ ບ່າວຝົນກົບ ອ້າຍເຈົ້າກົບ ເອື້ອຍເຈົ້າກໍກົບ ແມ່ເຈົ້າເຮັດແນວກິນ ສ່ຳນັ້ນ ຕຳແຈ່ວ. ພໍ່ເຖົ້າຊິໃຫ້ພໍ່ເຖົ້າຊ່ອຍມັນກໍບໍ່ໄຫວ ພໍ່ເຖົ້າເອີຍ. ອີຕົ້ນພໍ່ເຖົ້າເດ້ ພໍ່ເຖົ້າຊ່ອຍຕະຫຼອດ. ຜູ້ໜຶ່ງກໍຊ່ອຍຮັບສ້າງເພິ່ນ ອີຕົ້ນຍາດກົບຊ່ອຍ. ໂດຍ ໂດຍ ສູ້ໆເດີ. ໂດຍ ຊ່ອຍຕະຫຼອດພີ່ນ້ອງເອີຍ. ໂດຍ ບໍ່ຮູ້ວ່າຊິຕອບແທນນ້ຳໃຈແນວໃດພີ່ນ້ອງເນາະ. ບ່າວຝົນມີບໍ່? ຍົກໃຫ້ເບິ່ງ. ເຂົ້າໃສ່ນ້ຳມັນ. ໂອເຄ ປະມານນີ້ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະບໍ່ມີຫຍັງຫຼາຍພີ່ນ້ອງເນາະ ກໍມາຊື້ ໄປຊື້ສັງກະສີ ນັອດຕ່າງໆ ແລ້ວກໍມາສົ່ງໃຫ້ນ້ອງຫານເປັນທີ່ຮຽບຮ້ອຍພີ່ນ້ອງເນາະ. ສຸດທ້າຍທ້າຍສຸດນີ້ກໍຂໍອວຍພອນອວຍໄຊໃຫ້ແກ່ແມ່ຕິວ ແລ້ວກະ ລູກສາວ ພີລະຕິການ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ແມ່ ແລະກໍລູກສາວເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກະໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປ ທານ 10 ໃຫ້ໄດ້ 20 ທານ 20 ໃຫ້ໄດ້ແສນໄດ້ລ້ານເດີ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບາຍບາຍ. ທາງຫຼັງບໍ່ ບາຍບາຍເດີພໍ່ເຖົ້າ ບາຍບາຍ ນົບຕະຫຼອດ.